ຕົ້ນຂີ້ເຫຼັກເນາະ. ໂດຍ 80 ພັນອັນນີ້ນະ. ຮະ? 80 ພັນກີບ. ໂຕຖົງດຽວນີ້ໄດ໋. ແມ່ນ ຖົງລະ 10 ພັນ. ນະ ເປັນນອນເດ້ນີ້ ບໍ່ກ້າເຮົານະ. ນ້ອງເພິ່ນວ່າກິນໄດ້ ແຕ່ມາຖາມເອື້ອຍລາວວ່າກິນໄດ້ນະ. ເຂົາວ່ານີ້ ຕັດຕີນອອກເລີຍ. ຕົ້ມໃສ່ນ້ຳປາແດກ ຊຸບ ອັນນີ້ນະ ຊຸບແບບ ໃສ່ເຂົ້າຂົ້ວ ໃສ່ພິກຜົງຫຍັງວ່າປະຕູ ອໍ ໃສ່ຕົ້ນຜັກບົ່ວຜັກຫອມ ຄືລາບນີ້ແຫຼະ ວ່າງ່າຍຊະ. ເພາະພາສາບ້ານເຮົາຄືຊຸບເຫັດບົດຫັ້ນນະ. ຊຸບບ້ານເຮົາຊຸບເຫັດບົດ. ແມ່ນ ດຽວຂ້ອຍຊິລອງເບິ່ງ ເນາະ. ເຮັດແຕ່ວ່າເຮົາແປກ ແຕ່ມັນເປັນຄົນນີ້ແຫຼະ. ແມ່ນ ນີ້ ແຕ່ວ່າເພິ່ນວ່າແຊບ ເພິ່ນວ່າ. ແຊບ ແຊບກະ ແຊບຄືກັນແມ່ນບໍ່? ແຊບຄືກັນ. ໃຊ່ ແຕ່ວ່າ ລອງເຕົາໃໝ່ກ່ອນ. ໂດຍ ອັນນີ້ເອົາໄວ້ໃຊ້ແບບວ່າຖ່ານນຳ ຟືນນຳໄດ້ໂຕນີ້ນະ. ໂຕນັ້ນນະ ມັນອັນນັ້ນແຫຼະ ມັນແຕກເລີຍ. ອ່ະ ພີ່ນ້ອງເນາະ ມາຮອດກໍບໍ່ໄດ້ຢູ່ຊື່ໆ ລຸງເຮົານີ້ກໍໄດ້. ຂ້ອຍກໍເວົ້າຢູ່ ລຸງເວົ້າແຕ່ກີ້ຂ້ອຍບໍ່ໄດ້ດຸເດ້ ປະຕູເດ້. ບໍ່? ແມ່ນ ເຖົ້າມາ ເລີ່ມເຖົ້າມາ ມັນເລີ່ມດຸຂຶ້ນນະ. ມັນບໍ່ແປກເນາະ ເປັນຫຍັງຜູ້ເຖົ້າເພິ່ນຈັ່ງວ່າຍາມລູກຫຼານບອກໃຫ້ຢູ່ຊື່ບໍ່ຢູ່ເນາະ. ເຄີຍເຮັດ ເຄີຍເຮັດເນາະ. ໂດຍ ແບບວ່າ ສະບາຍດີ ສະບາຍດີລຸງ ສະບາຍດີ. ເຄີຍໄດ້ບໍ່ຕູນ ແບບວ່າເຮົາ ຈັກບໍ່ຮູ້ນະ ແຕ່ນ້ອຍນີ້ຄືຂ້ອຍກໍວ່າຂ້ອຍຜູ້ໜຶ່ງໃນຄົນ ອັນຄົນຂີ້ຄ້ານນີ້ນະ. ແຕ່ວ່າພໍອາຍຸຫຼາຍມາແລ້ວ ແບບຫຼັກ 30 ປາຍຂຶ້ນ ແບບຊິບໍ່ 40 ນີ້ ມັນຊິເລີ່ມເປັນຄືກັນບໍ່ຈັກເຮົາກໍໄດ້. ໂດຍ ເອົາ ຕະກີ້ນີ້ຂ້ອຍ ມັນຂ້ອຍຈະວ່າຂ້ອຍຕື່ນຊ່ວຍໄດ້ບໍ່ຕູນ ຕະກີ້ຂ້ອຍຕື່ນຊ່ວຍ ຂ້ອຍຕື່ນເຮັດອັນນີ້ ມາຂໍໂທດນຳພີ່ນ້ອງ ແບບວ່າເຮົາອາຍຸຫຼາຍຂຶ້ນແລ້ວ ກັບອີກຢ່າງກະ ເຮົາມາຢູ່ແບບນີ້ແຫຼະ ມັນເປັນ ສ່ຳເຮືອນເຮົາເນາະ ເຮົາສ່ຳເຮືອນເຮົານີ້ເດ້. ແມ່ນ ເຫັນມັນຮົກໝ່ອງນັ້ນໝ່ອງນີ້ ບັດຈະກວດຊະນະ ມັນຮົກຫູຮົກຕາເນາະ. ໂດຍ ຊິໄດ້ນະ ບາງເທື່ອບັດ ຄັນວ່າເຮົາບໍ່ກວດບັດ ມັນເປັນໄດ້ຢູ່ ກັບອີກຢ່າງກໍເຫັນໄມ້ກວດໃໝ່ນຳແດ່. ເປັນໄດ້ລອງຄັກຢູ່ບໍ່? ກວດໄດ້ ແບບວ່າຄັກຢູ່ໄດ້. ນີ້ແຫຼະ ເຮົາກໍຍັງວ່າ ໂອ້ຍ ເບິ່ງວ່າອັນເກົ່າເພິ່ນນະ ຊື້ມາໃຫ້ມື້ວານນີ້ ພໍໃຫ້ໄດ້ປັດໄດ້ກວດຊະດອກວ່າເນາະ. ອັນນີ້ກໍບໍ່ແມ່ນຫຍັງເດີ ເພິ່ນວ່າກວດລົງໄປນີ້ແລ້ວກໍຮອດຍາມນັ້ນກໍ ຈູດ ລົງໄປພຸ້ນແລ້ວກໍຈູດ. ຈັກໜ້ອຍຈັ່ງໃຫ້ມັນແຫ້ງກ່ອນ ວ່າຊັ້ນຊະ. ຕັ້ງເວົ້າດຸມັນດີເນາະ ອັນນີ້ ເປັນຫຍັງຫັ້ນນະ? ຈັກໂທລະສັບ ມັນວ່າຢູ່ຊື່ກໍ ອັນວ່າເວົ້າໄປທີ່ແຕ່ ໂອ້ຍເນາະ ອັນວ່າມັນລວນໄດ້ຊະລຸງເອີຍນະ. ບໍ່ ຫຼືວ່ານີ້ໄດ້ບຸນຫະ. ເອົາ ພໍດີທາງລຸງເພີ່ມເນາະ ອັນໂທມາ ພໍດີວ່າຍ່າງຊື້ແນວຢາກແນວກິນມາວ່າຊັ້ນ ຫິວເຕັມມືເຕັມຕີນ ມາຮັບແດ່ວ່າຊັ້ນເນາະ ກຳລັງກິນເຂົ້າ ທາງບໍ່ຕູນກໍໄດ້ ກໍໄດ້ປະກ່ອນ ມາຮັບທາງລຸງເພີ່ມກ່ອນວ່າ ມີທັງໜໍ່ໄມ້ ມີທັງອັນຫຍັງລຸງ ລັກແຮ້ບໍ່? ລັກແຮ້ ລັກແຮ້. ນີ້ນະ ແມ່ນ້ອງຫົວຢາກໃຫ້ເຮົາມື້ໜ້າ ພັດເປັນວົງຢູ່. ໂອ້ ເປັນວົງຂ້ອຍຍອມ ເຮົາບໍ່ກ້າເອົາ ເຮົາ ແຕ່ວ່າແຊບເດ້ປະຕູນເອີຍ. ບໍ່ ຍັງບໍ່ເຄີຍ ເຮົາຍັງບໍ່ເຄີຍກິນຈັກເທື່ອໃດນີ້. ຂ້ອຍຍອມຮັບເລີຍວ່າແຊບ ຂ້ອຍບໍ່ດີ ຂ້ອຍເຄີຍກິນ ຂ້ອຍ ໂອ້ ນີ້ໆໆ ພີ່ນ້ອງເອີຍ ແຊບ ອັນທີ່ຢູ່ນຳຕົ້ນອັນນັ້ນນະ. ໂດຍ ຕົ້ນຂີ້ເຫຼັກ ຕົ້ນຂີ້ເຫຼັກເນາະ. ໂດຍ 80 ພັນອັນນີ້ນະ. ຮະ? 80 ພັນກີບ. ໂຕຖົງດຽວນີ້ໄດ໋. ແມ່ນ ຖົງລະ 10 ພັນ. ນະ ເປັນນອນເດ້ນີ້ ບໍ່ກ້າເຮົານະ. ເອົາ ພີ່ນ້ອງເອີຍເນາະ ເອົ້າ ໜໍ່ໄມ້ສົ້ມກໍມີບໍ່? ຮະ? ໜໍ່ໄມ້ສົ້ມກໍມີ ໜໍ່ໄມ້ສົ້ມກໍມີເດ້ ປະຕູນເພິ່ນມາຂາຍຖົງລະ 10 ພັນ. ຂ້ອຍ ເອົ້າ ເຮີ້ຍ ແມ່ນ ມັນແມ່ນເຫັດບົດບໍ່ລຸງນີ້? ບໍ່ແມ່ນ ຂ້ອຍວ່າຍັງເວົ້າຢູ່ ຂ້ອຍຕີເບິ່ງແລ້ວຕີອີກຢູ່ເດ້ ຂ້ອຍວ່ານີ້ນະ ມັນແມ່ນເຫັດຫຍັງຕື່ມ ເຫັດນີ້ບ້ານເຮົາກໍມີຢູ່ ແຕ່ວ່າເຮົາບໍ່ເຄີຍກິນ. ບ້ານເຮົາບໍ່ໄດ້ກິນເດ້ນີ້ນະ. ບ້ານເຮົາບໍ່ໄດ້ກິນ ແຕ່ວ່າຢູ່ພີ້ນະ ເພິ່ນມີແຕ່ເຫັດແບບນີ້ແຫຼະ ເພິ່ນເຄີຍກິນແລ້ວ ເພິ່ນວ່າ ນ້ອງເພິ່ນວ່າກິນໄດ້ ແຕ່ມາຖາມເອື້ອຍລາວວ່າກິນໄດ້ນະ. ເຂົາວ່າອັນນີ້ ຕັດຕີນອອກເລີຍ ຕົ້ມໃສ່ນ້ຳປາແດກ ຊຸບ ອັນນີ້ນະ ຊຸບແບບ ໃສ່ເຂົ້າຂົ້ວ ໃສ່ພິກຜົງຫຍັງວ່າປະຕູນ ອໍ ໃສ່ຕົ້ນຜັກບົ່ວຜັກຫອມ ຄືລາບນີ້ແຫຼະ ວ່າງ່າຍຊະ. ເພາະພາສາບ້ານເຮົາຄືຊຸບເຫັດບົດຫັ້ນນະ. ຊຸບບ້ານເຮົາຊຸບເຫັດບົດ. ແມ່ນ ດຽວຂ້ອຍຊິລອງເບິ່ງ ເນາະ. ເຮັດແຕ່ວ່າເຮົາແປກ ແຕ່ມັນເປັນຄົນນີ້ແຫຼະ. ແມ່ນ ນີ້ ແຕ່ວ່າເພິ່ນວ່າແຊບ ເພິ່ນວ່າ. ແຊບ ແຊບກະ ແຊບຄືກັນແມ່ນບໍ່? ແຊບຄືກັນ. ໃຊ່ ແຕ່ວ່າຂ້ອຍຊິລອງເບິ່ງຢູ່ ຂ້ອຍຊິ ອັນວ່າລ້າງແລ້ວຂ້ອຍຊິຕົ້ມຊຸບເບິ່ງກ່ອນ. ຖົງເທົ່າໃດນີ້ລຸງ? ຖົງລະ 10,000 ກີບ. 10,000. ໂດຍ. ຝົນຕົກໃສ່ຊິເປື່ອຍແລ້ວລາວກໍນັ້ນນະ ຕົກໃສ່ເມື່ອວານນີ້ບໍ່ຈັກນີ້ເນາະ. ໂດຍ. ພໍດີແລ້ວບາດນີ້ ດຽວອັນນີ້ໜຶ້ງເຂົ້າໜຶ້ງນ້ຳກ່ອນ. ນີ້ຂ້ອຍມັກຕົວນີ້ສຸດເດ້ ໄມ້ສົມ. ແຕ່ວ່າເມຍຂ້ອຍບອກວ່າ ຄັນພໍນີ້ຊື້ໄວ້ເດີພໍ່ເດີ ເມືອແກງຢູ່ບ້ານ ລາວເວົ້ານະ. ໂອ້ ຄັກເດ້ນີ້ເນາະ. ມັກ ເມຍຂ້ອຍມັກສຸດໃຈໜໍ່ໄມ້ສົມກັບນີ້ແຫຼະພີ່ນ້ອງ. ຄັນບໍ່ເປັນອັນນັ້ນນີ້ ໄຄຢູ່ລຸງເອີຍ ຄັນບໍ່ເປັນກະເພາະ. ແມ່ນ. ຄັນເປັນກະເພາະແລ້ວຍອມໂລດເຮົາ. ຕ້ອງບໍ່ເປັນກະເພາະພີ່ນ້ອງເອີຍ. ແມ່ນ ເພາະວ່າພວກຂອງລອງຂອງຫຍັງນີ້. ໂດຍ ມີແຕ່ວ່າຊິແກງອາບັງ ແຕ່ວ່າອາບັງນີ້ຄືຄ່ອນຂ້າງຊິຫຼາຍຢູ່ ແຕ່ວ່າຂ້ອຍຊິແຍກເບິ່ງວ່າຊິແກງປະມານໃດ. ເອົາແກງພໍກິນນັ້ນແຫຼະ ເພາະວ່າເຮົາກະ ວ່າທີມງານນີ້ມີໃຜຂຶ້ນມານຳແດ່ນະມື້ນີ້ນະ ຂ້ອຍຊິໄດ້ ຈັ່ງວ່າ ຕອນນີ້ເຮົາກະເຫັນທາງບ່າວຍາວແຈ້ງໃນກຸ່ມເມື່ອວານນີ້ ກໍຈັ່ງວ່າເດີນທາງຂຶ້ນມື້ນີ້ວ່າຊັ້ນ ບໍ່ຮູ້ວ່າຊິມາກັບໃຜແດ່ ບ່າວໄລບໍ່ ບ່າວໄລກັບນ້ອງນິວເພິ່ນບໍ່ ຫຼືວ່າແນວໃດ? ບໍ່ ຄັນນ້ອງໆຊິຂຶ້ນມາກໍຊິມີແຕ່ວ່າຊິແກງເຜື່ອໄວ້ເລີຍ. ແມ່ນ. ມະເຂືອເທດນີ້ ບ່າວຕູນເອີຍ ໂພດໂພ ຍັງວ່າຊິເປັນງາມຄັກງາມແນ່ ເນາະ. ແມ່ຕູ້ລາວປິດມາ ມະເຂືອເທດນີ້ນີ້ ພີ່ນ້ອງເອົາຕຳ ຕຳມັນວ່ານັ້ນເນາະ. ຕຳອີ່ຫຍັງກໍໄດ້ນະ ແຕ່ວ່າມະເຂືອເທດນີ້ຕ້ອງຕຳ ພີ່ນ້ອງ ມັນຈຶ່ງແຊບ. ຖ້າຟັງເບິ່ງ ອັນຖ້າວ່າເພິ່ນອັນມາກໍລຸງເອີຍ ດຽວເຮົາຊິອັນນັ້ນຈັກໜ້ອຍ ດຽວຊິແຊັດຖາມເບິ່ງກໍໄດ້. ໂດຍໆ ມີແຕ່ວ່າຖາມເບິ່ງເນາະ ຊິໄດ້ກະກຽມຖືກ ມາເຂົ້າມານ້ຳຖືກ. ສະບາຍດີເດີເນາະ. ໂດຍ ສະບາຍດີເດີລຸງເອີຍ. ເຈົ້າເອົານີ້ ພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ. ອັນໃດກໍ ນ້ຳມັນເທໃສ່ນີ້ ນ້ຳມັນຖອກໃສ່ນີ້. ນີ້ບໍ່? ຖອກໃສ່ໜ້ອຍໜຶ່ງໃຫ້ມັນ ນ້ຳມັນພືດນັ້ນບໍ່? ແມ່ນ ນ້ຳມັນພືດຄັກຄືຫຍັງນີ້. ໂອ້ ວາບເລີຍເນາະ. ມີສູດໄດ໋ ມີສູດໄດ໋ພີ່ນ້ອງເອີຍ. ອັນນັ້ນມັນຊິເບິດໄວເດ້ບໍ່ຕູນ. ມັນເບິດໄວແລ້ວມັນຊິເຫັນວ່າມັນບໍ່ພໍນີ້. ໃສ່ບໍ່ຕ້ອງຫຼາຍເນາະ ໜ້ອຍໜຶ່ງ. ແມ່ນໆ ໃຫ້ມັນຊຸ່ມມັນ ລອງເຕົາໃໝ່ກ່ອນ. ໂດຍ. ອັນນີ້ເອົາໄວ້ໃຊ້ແບບວ່າຖ່ານນຳ ຟືນນຳໄດ້ໂຕນີ້ນະ. ໂຕນັ້ນນະ ມັນອັນນັ້ນແຫຼະ ມັນແຕກເລີຍ. ແຕ່ວ່າແກ້ໄຂໄດ້ຢູ່ ຊິບໍ່? ນັ້ນແຫຼະ ນັ້ນແຫຼະ ໂອເຄແລ້ວ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ນີ້ ຫວດໄປນຳໄມ້ນີ້. ໂດຍ ຂໍອະນຸຍາດກ່ອນເດີ ປະຕູນເດີ. ເຈົ້າ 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 ໂອເຄລຸງ ໂອເຄ ໜຶ້ງເຂົ້າກ່ອນ. ອັນວ່າເອົາເຂົ້າເມືອໄວ້ກ່ອນ. ໂດຍ ໂດຍ ເອົາໄວ້ ເອົາໄວ້ແມ່. ບັນຍາກາດມັນດີພີ່ນ້ອງເອີຍ ປາດໂທ້. ໃສ່ ປາແດກໄປຊື້ມາແລ້ວເນາະ ມື້ຄືນນີ້ເນາະ. ຮຽບຮ້ອຍແລ້ວລຸງເອີຍ. ຄັກປານຫຍັງແລ້ວພີ່ນ້ອງເອີຍ. ປາດົງປາແດກຕຽມໄວ້ໃຫ້ແລ້ວ. ໂດຍ ເອົາ ເພີ່ມເຕີມເຂົ້າມາອີກແລ້ວ. ນັ້ນລະ. ໂອ້ຍ ຈະແມ່ນລົມດີແທ້. ໂອ້ຍ. ເຮັດຫຍັງ ເຮັດຫຍັງແຍ່ໆເລີຍ. ຮະ ແຍ່ບໍ່? ຍັງວ່ານີ້ແຫຼະ ລຸງລາວວ່າກິນເປັນລາວວ່າ. ກິນເປັນ ວ່າຊຸບແລ້ວຫວາ? ເປັນຢູ່ ຊຸບແລ້ວຫວາ? ຫາກແຕ່ວ່າເຮົາກໍລ້າງດີໆແຫຼະ. ແມ່ນ ລ້າງຫຼາຍນ້ຳເອົາ. ບົ້ງນະ ແທ້ແລ້ວຜົມ 80 ພັນບໍ່ໄດ້ນະ ຊື້ສ່ວນນ້ອງເພິ່ນຊິດອກ ມັນໃຫ້ຊື້ເອົາແຫຼະເນາະ. ໂອ້ຍ ເຮັດໃດນ້ອງເພິ່ນໜ້າແຫຼ້ໜ້າລຳຢູ່ ລຳຢູ່ໃຫຍ່ເລີຍ ຊາແບບຕົວຢູ່ລາວກໍໄດ້. ອຶບ. ເບິ່ງສູດວ່າບຸນກ່ອນໄດ໋. ໃສ ໃຊ່ ມັນຄືບໍ່ລຸກວາບບາດນີ້? ບໍ່ ປະເທດບຸນ ເດ້ ມາແລ້ວ ມາແລ້ວ. ນີ້ ເນາະ ເຮົາກໍບໍ່ໄດ້ສ້າງລ້ອມັນຈັກເທື່ອເດ້. ນ້ຳມັນນັ້ນຄັກແລ້ວ ນະ ມັນຊິນແລ້ວບໍ່? ໄປໃສ່ຖົງຂະຫຍະ ໃສ່ຕົວນີ້. ໃຫ້ມອບແລ້ວລົດ ລຸງເຮີມໄປແລ້ວບໍ່ ລຸງເຮີມ? ມອບແລ້ວບໍ່ລົດນະ? ໜ້າຈະໄປແລ້ວ ຈັ່ງໄດ້ໃຫ້ຂ້ອຍໄປຮັບ. ແມ່ນແລ້ວພີ່ນ້ອງເອີຍ. ຈັກໜ້ອຍໜຶ່ງ ຂ້າງອັນນີ້ກ່ອນ ຂ້າງໝໍ້ໜຶ້ງກ່ອນ. ເຕີ ດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍ ທີ່ໄດ້ລົດຈັກຄັນໃໝ່ຄັນງາມເນາະ. ທ້າຍແລ້ວກໍໄດ້ເປັນຂອງນ້ອງເພິ່ນທັງສອງ. ກໍຖືວ່າອັນນັ້ນແຫຼະ ບາດນີ້ ລົດຈັກນີ້ກໍດີກວ່າອັນນີ້ເດ້ ລົດໄຟຟ້າອີກ ເພາະວ່າເຮືອນນ້ອງເພິ່ນມັນບໍ່ມີໄຟຟ້າກໍມີ ແຕ່ວ່າຕົວນັ້ນຕ້ອງໄດ້ໃຊ້ໄຟຟ້າເດ້. ຕົວນີ້ນີ້ມີແຕ່ນ້ຳມັນຢ່າງດຽວຕົວນີ້. ນີ້ ເອົາ ຍັງໄດ້ຢູ່ດອກ ບໍ່ບຸນເດ້ ຍັງໄດ້ຢູ່ ຍັງໄດ້ຢູ່. ນີ້ ຕິດກ່ອນຈັກໜ້ອຍ ແລ້ວຈັ່ງຊິຫັກພື້ນໃສ່ນຳ ມັນຈັ່ງສຸກໄວ. ມີແຕ່ວ່າມີກະທະຮ້າງເນາະເຮີ້ຍ. ແຕ່ວ່າກໍບໍ່ຢາກອັນໃຫ້ໄຟແຮງ ແລ້ວມານີ້ເດ້ ເຈາະກົ້ນມັນອັນນັ້ນໂລດ. ເອົາ ໄດ້ລະບາດນີ້ເນາະ. ອຶບ ເອົາ ຂວດອັນນີ້ອອກກ່ອນພີ່ນ້ອງ ຕິດ. ດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງ ອີກຄັ້ງໜຶ່ງເນາະ ທີ່ໄດ້ຄອບຄອງ ກະຖືວ່າ ໂອ້ຍ ສະດວກສະບາຍ ແບບວ່າເບິດສູ່ຄູ່ສູ່ຄົນແຫຼະ ໃນເຮືອນເພິ່ນນະ ວ່າຊັ້ນໄປເນາະ. ບໍ່ວ່າຊິເປັນທັງຄອບຄົວຂອງອັນນ້ອງແຕງຈິງເນາະ ຫຼືວ່ານ້ອງແຕງໄທ ຫຼືວ່າຍາມເຈັບຍາມເປັນກາງຄ່ຳກາງຄືນເນາະ ກະພາກັນໄປໄດ້ຫັ້ນນະພີ່ນ້ອງເອີຍ. ທາງນ້ອງໆເພິ່ນກໍເຊັ່ນດຽວກັນເນາະ ທາງນ້ອງກອງມີ ຫຼືວ່ານັ້ນນີ້ກໍ ໂອ້ຍ ສຳບາຍແຫຼະ ມັນຈັ່ງບໍ່ໄດ້ຍາດ. ບາງເທື່ອຄັນໜຶ່ງມີຢູ່ ຫາກແຕ່ວ່າບາງເທື່ອຄັນໜຶ່ງບໍ່ຢູ່ຊີ້ນະພີ່ນ້ອງ ໄປຫັ້ນໄປນີ້ໄປສຸກເສີນນະ ກໍຖືວ່າ ໂອ້ຍ ຊ່ອຍໄດ້ຫຼາຍພີ່ນ້ອງ. ເອົາ ດີໃຈນຳຫຼາຍໆເນາະ. ເຂົ້າກັນ ກຳລັງຊິໜຶ້ງເຂົ້າພີ່ນ້ອງ ຕື່ນມາພໍດີລຸງວ່າ ມາຮັບແດ່ປະທານ ວ່າຊັ້ນ. ໄປຈັ່ງໃດເດ້ວະ ເອົາລົດໄປມອບ ເອົາລົດໄປມອບໃຫ້ນ້ອງເພິ່ນ ແລ້ວກໍເລີຍຍ່າງມາວ່າຊັ້ນ. ໄປແຕ່ເຊົ້າພຸ້ນດອກພີ່ນ້ອງ. ທາງໝໍຕົ້ນກໍເລີຍ ເອົາ ໂອເຄວ່າ ໂຈະກ່ອນວ່າ ໄປຮັບ ທັງຮັບທັງລົງ. ເພິ່ນຈັ່ງຄ່ອຍລ້າງເນາະ ໜຶ້ງເຂົ້າໜຶ້ງນ້ຳກ່ອນ. ໄປພີ່ນ້ອງເອີຍ. ໄປ ນີ້ກໍໜ້າຝົນນີ້ ໂອ້ຍ ຕ້ອງໄດ້ໃຊ້ເພິ່ນໄດ໋ນີ້ພີ່ນ້ອງເອີຍ ຢູ່ໃນອັນນີ້ກໍໄດ້ເນາະ ເພື່ອໄດ້ຫ້ອຍຫັ້ນຫ້ອຍນີ້ ຫຼືວ່າໜຶ້ງເຂົ້າໜຶ້ງນ້ຳ ແຕ່ບໍ່ແນ່ ອາດຈະແມ່ນໝ່ອງນີ້ບາດນີ້ພີ່ນ້ອງເນາະ. ແຕ່ວ່າຊ່ວງໜ້າຝົນ ທຳຄວາມສະອາດນີ້ ຢູ່ໃນກະຕູບໂຕນີ້ ຊິຄັກກວ່າຫັ້ນນະພີ່ນ້ອງເອີຍ. ມີພວກປວກພວກຫຍັງນີ້ກໍຈັ່ງຄ່ອຍອັນເຊີນເພິ່ນອອກ ແລ້ວກໍຈັ່ງຄ່ອຍມ້າງຮື້ຖອນເນາະ. ເອົາ ນີ້ແລ້ວຈັ່ງຄ່ອຍຈູດ ຕົວນີ້ກໍໄດ້. ເອົາ ເຂົ້າເຢັນເຮົາເຫຼືອຢູ່ໜ້ອຍໜຶ່ງ. ໂອ້ ຄວັນແທ້ບັດນີ້. ໂອເຄ ພີ່ນ້ອງເອີຍ ເສັດຮອດຜ້າປິດບາດນີ້. ຫາຜ້າປິດກ່ອນ. ເປັດຊະບໍ່? ບໍ່ ຜ້າປິດໝໍ້ເດ້ດຸງ. ອໍ ເອົານີ້ເດ້ ອັນເລັກນີ້ກໍໄດ້ ອັນຕົວນີ້ນີ້ກໍໄດ້ ປິດໄດ້ຢູ່. ນີ້ບໍ່? ໂດຍ ໂດຍ. ປິດໃຫ້ມັນຮ້ອນກ່ອນ. ຕະ ຄວັນລະບາດນີ້. ມາ ປູກຫົວສີໄຄຕໍ່ກ່ອນບາດນີ້ພີ່ນ້ອງ. ຢູ່ນີ້ບໍ່ແມ່ນວ່າບໍ່ຈູດເດີພີ່ນ້ອງເດີ ລໍໃຫ້ມັນແຫ້ງກ່ອນ ດຽວເຄ່ຍລົງໄປແລ້ວທຳຄວາມສະອາດແລ້ວຈັ່ງຈູດຢູ່ລຸ່ມພຸ້ນເນາະ. ດຽວພໍ່ຕົ້ນຊິປູກຢູ່ນີ້ ຫົວສີໄຄນີ້ ເສີມທັບເພິ່ນອີກກ່ອນຈັກໜ້ອຍໜຶ່ງ. ພິກນີ້ບໍ່ຕິດແລ້ວ ພິກນີ້ໄປຫາໃໝ່ກ່ອນ. ນີ້ ເອົາມາແຕ່ໝ່ອງທີ່ໃໝ່ບ່າວຊຽງ ຖອນມາປູກນຳພີ່ນ້ອງເອີຍ. ເບິ່ງ ເອົາພ້າ ຜ້າຕັດອັນນັ້ນມັນກ່ອນ. ຕັດເນາະ ປຸງໃໝ່. ຈະລຳແຂງຢູ່ເດ້ພີ່ນ້ອງ. ດຽວວ່າຕົ້ນຊິປູກຂ່ານຳ. ຫຍັງເນາະ ບາດນີ້ສຽມເຮົາບໍ່ມີ. ເອົາ ນີ້ໂລດແຫຼະ. ພີ້ນະ. ໄດ້ຕົ້ມໄດ້ແກງ. ແບ່ງກ່ອນ. ເອົາ ຕິດນີ້ກໍຊ່ຳຊິກິນເດ້ພີ່ນ້ອງ. ຕົວນີ້ໄວ້ໃສ່ຕົ້ມໃສ່ແກງຕົວນີ້. ໂອເຄ ພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍລ່ຳລາກ່ອນເນາະ ໃນຄລິບນີ້ ຈົບຄລິບ ປິດຄລິບກ່ອນເດີພີ່ນ້ອງເດີ. ກະບໍ່ມີຫຍັງຫຼາຍເນາະ ກະນີ້ແຫຼະ ຕື່ນມາ ໜຶ້ງເຂົ້າໜຶ້ງນ້ຳຊ່ອຍກັນພີ່ນ້ອງເອີຍ ເຮັດຢາກເຮັດກິນຊ່ອຍກັນເນາະ. ນີ້ກະລໍໃຫ້ເຂົ້າມັນຂຶ້ນອາຍກ່ອນ ດຽວຈັ່ງຊ່ວຍເນາະ. ເອົາ ຢູ່ດີມີແຮງພີ່ນ້ອງ ຂອບຄຸນ ຂອບຄຸນຫຼາຍໆ. ຫາອາບນ້ຳອາບໃນກ່ອນ ບ່າວຕູນກໍໄດ້ເນາະ. ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນລາແລ້ວ ສຳບາຍດີເດີ.